ຄືບໍ່ໝານແທ້. ມື້ວານນີ້ເອົາຂຶ້ນລົດດີໆຢູ່ ມາມື້ນີ້ຊິເອົາລົງລົດບໍ່ໜິງບໍ່ຕິງ. ຮອດໝ່ອງເຮັດວຽກແລ້ວນີ້. ມັນບໍ່ໜິງບໍ່ຕິງ ໄຟກໍບໍ່ໂຊ. ສົງໄສໂຊລີນອຍຄ້າງ ຟິວກໍບໍ່ຂາດນະ. ກໍຊິມາເບິ່ງວິທີແກ້ໄຂເນາະ ເວລາໂຊລີນອຍມີບັນຫາ ລົດມັນບໍ່ໜິງບໍ່ຕິງເນາະ. ໂກບີ ຂີດແປດ ຂີດເກົ້າ ນີ້ ໂຊລີນອຍໂຕນີ້ ເປັນໂຊລີນອຍປົດລັອກໂຕນີ້. ຫັນອັນນີ້ອອກມາ ຫັນນັອດ 12 ນີ້ອອກ ແລ້ວຫັນນັອດໂຕລະບິດນີ້ເຂົ້າຈຳ ເຂົ້າພຽງຫົວນັອດນີ້ ແລ້ວປົດອອກສາຍໄຟນະ ປົດອອກ ແລ້ວລົດນີ້ຈະຫຼິ້ນໄດ້ປົກກະຕິເລີຍ ໂດຍທີ່ວ່າເຮົາບໍ່ເອົາໂຕລັອກໂຕ ໂຕລັອກໂຕຢູ່ເບື້ອງຊ້າຍ ຢູ່ທາງຂຶ້ນ ທີ່ວ່າຈະບໍ່ໄດ້ທຳງານເລີຍເນາະ ມັນຈະກົດຕົງເລີຍ. ແຕ່ຖ້າຫັນໂຕນີ້ເຂົ້າຈຳເນາະ ພຽງຫົວນັອດນີ້ແລ້ວຍັງບໍ່ໄດ້ນະ ແລ້ວໃຫ້ຫັນນັອດນີ້ອອກກ່ອນ ຫັນອອກມາໝົດເລີຍນີ້. ແລ້ວລະວັງເດີ ມັນມີສະປຣິງນ້ອຍໆຢູ່ໃນນີ້ ແລ້ວເອົາສົ້ນທູບເອົາຫຍັງມາແຍ່ ແຍ່ໆໆໆໜ້ອຍໜຶ່ງ ເພາະວ່າອັນເຫຼັກຢູ່ໃນນີ້ນະ ຕົວອັນມັນເລື່ອນຂຶ້ນເລື່ອນລົງມັນຈະຄ້າງເນາະ. ຈິດໃຈກຳລັງຕີປາເມັນລະແຍ່ໆໆໆ ແລ້ວມັນໜິງໄດ້ແຫຼະ ເທື່ອບັດນັ້ນແຫຼະ ເຮົາຫັນເຂົ້າໄປ ອັນນີ້ຫົວນີ້ພຽງກັບນັອດນີ້ ແລ້ວມັນໃຊ້ງານໄດ້. ແກ້ໄຂສຸກເສີນ.